າຍສະບາຍດີພີ່ນ້ອງ ສະບາຍດີ FC ບ່າວສົມບູນ. ມື້ນີ້ບ່າວສົມບູນກະຈະເຂົ້າໄປງານແຕ່ງຂອງຊົນເຜົ່າບລູພີ່ນ້ອງ. ຄວາມຈິງແລ້ວງານແຕ່ງນີ້ກະເພິ່ນຈັດຕັ້ງແຕ່ມື້ວານນີ້ແຫຼະພີ່ນ້ອງ ແຕ່ວ່າບ່າວສົມບູນມາບໍ່ທັນ. ມື້ນີ້ກະຊິເຂົ້າໄປ ບາງເທື່ອອາດຊິທັນແຕ່ພິທີແຫ່ໃພ້ແຫ່ເຂີຍນະພີ່ນ້ອງ. ກຳລັງກະກຽມພີ່ນ້ອງ ມາກະພໍດີເຈີເຂົາເຈົ້າກະກຽມແຕ່ງພາຂວັນລໍຖ້າທີ່ຈະຜູກແຂນໃຫ້ເຈົ້າສາວໃນມື້ນີ້ພີ່ນ້ອງເອີຍ. ຫຼັງຈາກທີ່ວ່າເຈົ້າສາວມີການກະກຽມ ຫຼືວ່າແຕ່ງໂຕຢູ່ຕรงເຮືອນຮຽບຮ້ອຍ ຈັກໜ້ອຍລົງໄປກະຈະມີການມັດຂໍ້ຕໍ່ແຂນຢູ່ໃນເຮືອນເຈົ້າສາວ. ຫຼັງຈາກທີ່ວ່າມັດຂໍ້ຕໍ່ແຂນໃນຈຸດນີ້ແລ້ວ ເຂົາເຈົ້າຈຶ່ງຈະມີການຂະບວນແຫ່ໃພ້ໄປເຮືອນເຈົ້າບ່າວອີກພີ່ນ້ອງ. ກະໄດ້ເວລາສົມມາພາຄວນແລ້ວພີ່ນ້ອງ. ຫຼັງຈາກທີ່ວ່າມີການກະກຽມຄົບທຸກສິ່ງທຸກຢ່າງ ເປັນຕົ້ນແມ່ນພາຂວັນ ເຫຼົ້າ ຫຼືວ່າເຄື່ອງທີ່ວ່າເປັນສິລິມົງຄົນມາປົງໄວ້ຕໍ່ໜ້າແລ້ວ ເຈົ້າບ່າວເຈົ້າສາວກໍມານັ່ງຢູ່ຕໍ່ໜ້າພາຂວັນ ເພື່ອໃຫ້ແຂກຄົນ ຫຼືວ່າພີ່ນ້ອງທີ່ມາສະແດງຄວາມຍິນດີນຳນັ້ນ ມາຜູກຂໍ້ຕໍ່ແຂນ. ສຳລັບຊົນເຜົ່າບລູນີ້ນະພີ່ນ້ອງ ສ່ວນຫຼາຍເຂົາເຈົ້າຈັດງານ ຊິວ່າເປັນງານໃຫຍ່ຍິ່ງໃຫຍ່ສ່ຳໃດກໍຢ່າພີ່ນ້ອງ ສ່ວນຫຼາຍຈະບໍ່ຄ່ອຍມີບັດເຊີນ ເຈົ້າຈະມີການແບບວ່າໄປເລົ່າເອົາປາກຕໍ່ປາກ ເລົ່າພີ່ເລົ່ານ້ອງ ຫຼືວ່າເລົ່າຄົນໃກ້ຊິດຕິດແທດ ເລົ່າຄົນຮັກແພງ ມາກະຮູບແບບການກິນກະຈະແບບກິນແບບຈັດພາເຂົ້າເປັນເທື່ອລະຂັ້ນຕອນພີ່ນ້ອງ. ພາເຂົ້າທຳອິດ ບາງເທື່ອກໍຈະຈັດໃຫ້ແຂກກ່ອນ ອັນດັບທີສອງກໍຈັດໃຫ້ພີ່ນ້ອງທີ່ວ່າບໍ່ແມ່ນຍາດໃກ້ຊິດ ອັນທີສາມຈະຈັດໃຫ້ເຂີຍກິນພາເຂົ້າ. ສຳລັບພາເຂົ້າທີສີ່ ພາເຂົ້າສຸດທ້າຍແມ່ນຈັດໃຫ້ເຖົ້າແກ່ລຸງຕາຮັບປະທານອາຫານພີ່ນ້ອງ. ຫຼັງຈາກທີ່ວ່າກິນເຂົ້າໃນສີ່ຄັ້ງນັ້ນແລ້ວ ເຂົາເຈົ້າຈຶ່ງມີການຜູກຂໍ້ຕໍ່ແຂນ. ຫຼັງຈາກຜູກຂໍ້ຕໍ່ແຂນສຳເລັດຮຽບຮ້ອຍ ແລ້ວກະມີການຈັດຮອບລຳວົງຮອບໜຶ່ງ. ງານຊົນເຜົ່າບລູນີ້ກໍແປກພີ່ນ້ອງ ຮອບລຳວົງນີ້ເຂົາເຈົ້າຈະຈັດບໍ່ຫຼາຍຮອບນະພີ່ນ້ອງນະ ເຂົາເຈົ້າຈະຈັດພຽງແຕ່ຮອບດຽວ ມີລະຫວ່າງເຈົ້າບ່າວກັບເຈົ້າສາວຟ້ອນຄູ່ກັນ ມີຮອບນັ້ນຮອບດຽວ. ຫຼັງຈາກນັ້ນໄປເຂົາເຈົ້າກະເປັນແບບເຕັ້ນ ເປັນເພງແດນທຳມະດາ ບໍ່ມີການຈັດຮອບອີກພີ່ນ້ອງເອີຍ. ສຳລັບການຜູກຂໍ້ຕໍ່ແຂນນີ້ ເຂົາເຈົ້າຈະມີການຈັດເບຍໄວ້ທາງໜ້າ ວາງໄວ້ເພື່ອຮັບຄົນທີ່ເຂົ້າມາຜູກແຂນພີ່ນ້ອງ. ຖ້າວ່າໃຜຍ່າງເຂົ້າມາຜູກແຂນປຶບ ເຂົາເຈົ້າຈະຍື່ນເບຍໃຫ້ປ໋ອງໜຶ່ງ ຫຼືວ່າຖ້າບໍ່ມີເບຍ ໃຜຜູກແຂນປຶບ ເຂົາເຈົ້າກໍຍື່ນເຫຼົ້າຂາວໃຫ້ອັນໜຶ່ງພີ່ນ້ອງເອີຍ ໃຫ້ຈອກໜຶ່ງນະ. ຫຼັງຈາກທີ່ວ່າຜູກຂໍ້ຕໍ່ແຂນແລ້ວ ເຈົ້າບ່າວເຈົ້າສາວກໍຈະແກ້ອັນເຄື່ອງພ້າຍມັດແຂນ ໂຕທີ່ມີເງິນນະພີ່ນ້ອງ ເອົາອອກມາກອງໄວ້ຢູ່ຖົງຢາງໃນຕໍ່ໜ້າ ໃຫ້ເຖົ້າໃຫ້ແກ່ນະຮູ້ ໃຫ້ເຫັນນຳເຖິງຄວາມບໍລິສຸດຄູ່ບ່າວສາວທີ່ວ່າມັກຮັກກັນ ຫຼືວ່າສະແດງຄວາມຊື່ສັດບໍລິສຸດ ເວລາແຕ່ງດອງກັນໄປ ບໍ່ມີການນອກຫູນອກທາງນອກໃຈກັນນະພີ່ນ້ອງ. On the mix. Mister Tim Wall on the mix. Welcome to Mr. Tim Wall on the mix. Mr. Tim Wall on the mix. ໃນງານດອງນີ້ ຜູ້ຍິງຈະມີສິດມ່ວນ ຖືວ່າໄດ້ເຕັມທີ່ເລີຍພີ່ນ້ອງ. ເປັນຕົ້ນແມ່ນການເຕັ້ນນີ້ ຜູ້ຊາຍຈະບໍ່ເຂົ້າໄປຫຍຸ້ງໄປກ່ຽວເດັດຂາດເດ້ພີ່ນ້ອງ. ເຂົາເຈົ້າຈະແດນ ຈະເຕັ້ນ ຖືວ່າແບບບໍ່ເປັນຮອບເປັນວົງ. ອັນນີ້ແມ່ນເຂົາເຈົ້າຈະມອບສິດທິໃຫ້ຜູ້ຍິງ ພາຍໃນມື້ງານດອງ ຫຼືວ່າງານຮັບປືບນະພີ່ນ້ອງ. ຫຼັງຈາກທີ່ວ່າເສັດສິ້ນການມັດຂໍ້ຕໍ່ແຂນແລ້ວພີ່ນ້ອງ, ໃຜກໍກຽມພ້ອມແລ້ວ, ຊ່ວງນີ້ກຽມພ້ອມທີ່ຈະໄປເຮືອນເຈົ້າບ່າວເລີຍນະພີ່ນ້ອງນະ. ສຳລັບຊົນເຜົ່າບລູນີ້ ສ່ວນຫຼາຍເຂົາເຈົ້າຈະແຫ່ໃຜໄປເຮືອນຂອງເຈົ້າບ່າວ, ບໍ່ແມ່ນວ່າແຫ່ເຂີຍໄປເຮືອນເຈົ້າສາວເດ້ພີ່ນ້ອງເດ້. ເອົາ ແຫ່ເຈົ້າສາວໄປເດີທຸກຄົນເດີເນາະ. ຫຼັງຈາກທີ່ວ່າແລ້ວຮີດແລ້ວຄອງພີ່ນ້ອງ, ແລ້ວຮີດແລ້ວຄອງທາງເຮືອນຝ່າຍຍິງ, ຕອນນີ້ກໍຈະແຫ່ເຈົ້າສາວໄປເຮືອນເຈົ້າບ່າວພີ່ນ້ອງ. ແຫ່ໄປກໍບໍ່ໄກດອກພີ່ນ້ອງ, ປະມານ 100-200 ແມັດນີ້ແຫຼະ. ເຮືອນເຈົ້າບ່າວກັບເຈົ້າສາວກໍເປັນຄົນບ້ານດຽວກັນພີ່ນ້ອງ. ແລະສຳລັບຂະບວນແຫ່ເຈົ້າສາວນີ້ນະພີ່ນ້ອງ ເປັນພິທີທີ່ວ່າຄຶກຄື້ນ ທີ່ວ່າມ່ວນສຸດທີ່ສຸດຂອງຄົນໃນບ້ານນະພີ່ນ້ອງ. ເພາະວ່າຊົນເຜົ່າບລູສ່ວນຫຼາຍຈະບໍ່ມີງານບຸນ ມີແຕ່ງານດອງ. ງານດອງຈັ່ງຊີ້ ເຂົາເຈົ້າກໍຈະອາໄສແບບວ່າການຫຼິ້ນດອງນີ້ ປຽບເໝືອນງານບຸນ ແບບມີຂະບວນຄຶກຄື້ນ ແລ້ວກໍມ່ວນຊື່ນທີ່ສຸດນະພີ່ນ້ອງ. ສຳລັບຂະບວນແຫ່ເຈົ້າສາວນີ້ນະພີ່ນ້ອງ ສ່ວນຫຼາຍຈະບໍ່ມີຜູ້ເຖົ້າຜູ້ແກ່ນະ, ຈະມີຕັ້ງແຕ່ໝູ່ຄູ່ກັບທີມງານພີ່ນ້ອງເຂົາເຈົ້ານະ. ເຖົ້າແກ່ເຂົາເຈົ້າຈະລໍຖ້າຢູ່ເຮືອນຕ່າງຫາກນະພີ່ນ້ອງ. ຖ້າເປັນຄົນລາວເຮົາຈະພິເສດໜ້ອຍໜຶ່ງ, ຂະບວນແຫ່ຈະເປັນແບບວ່າມີຜູ້ເຖົ້າຜູ້ແກ່, ອັນນີ້ບໍ່ມີພີ່ນ້ອງ. ສຳລັບຄົນເຖົ້າຄົນແກ່ແມ່ນກະກຽມຢູ່ເຮືອນລໍຖ້າພີ່ນ້ອງ. ເຈົ້າແກ່ ເຈົ້າກົກເຈົ້າເຫຼົ່າທາງຝ່າຍຍິງກໍລໍຖ້າຢູ່ເຮືອນຝ່າຍຍິງ, ເຈົ້າກົກເຈົ້າເຫຼົ່າຝ່າຍຊາຍກໍລໍຖ້າຢູ່ເຮືອນຝ່າຍຊາຍເດ້ພີ່ນ້ອງເອີຍ. ຂະບວນການແຫ່ກະ ມໍ່ຊິຮອດແລ້ວພີ່ນ້ອງ, ປະມານອີກ 20 ແມັດກໍຮອດ. ເຮືອນເຈົ້າບ່າວກໍຢູ່ທາງເທິງນີ້ລະ. ບັນຍາກາດນີ້ມ່ວນແຮງພີ່ນ້ອງເອີຍ. ທັງມ່ວນກັບທັງເມື່ອຍ. ອໍ ຢູ່ເທິງເລີຍ. ເອົາຢູ່ເທິງເລີຍ. ອໍ ລ້າງຕີເທິງ. ສຳລັບພິທີການຮັບໃພ້ພີ່ນ້ອງ ເຂົາເຈົ້າຈະຂຶ້ນໄປຮັບຢູ່ເທິງເຮືອນ, ບໍ່ໄດ້ຮັບຢູ່ຫົວຄະໄດຄືລາວລຸ່ມເຮົາພີ່ນ້ອງ. ຈະຂຶ້ນໄປເທິງເຮືອນ ແລ້ວເຂົາເຈົ້າຈັ່ງເວົ້າຮີດເວົ້າຄອງ ແລ້ວກະເວົ້າເລື່ອງພິທີຮັບໃພ້ຂຶ້ນເຮືອນ. ອັນນີ້ກະຈະແປກໆແດ່ໜ້ອຍໜຶ່ງພີ່ນ້ອງ ກັບຮີດຄອງປະເພນີຂອງຊົນເຜົ່າບລູເຮົາ. ມີແຕ່ບ່າວສົມບູນຈະພາພີ່ນ້ອງຂຶ້ນເບິ່ງເທິງເຮືອນ ຫຼັງຈາກໃພ້ຂຶ້ນໄປແລ້ວ ເຂົາເຈົ້າຊິເຮັດຫຍັງນະພີ່ນ້ອງ ຕິດຕາມນຳກັນ. ອັນມັນເບົາແລ້ວ ໝົດເງິນແລ້ວ ໄປແຕ່ງລູກໃພ້. ສຳລັບໃພ້ນີ້ນະພີ່ນ້ອງ ທີ່ວ່າໄດ້ຍ່າງຂຶ້ນມາເຮືອນເຂີຍ ຫຼືວ່າຍ່າງມາເຮືອນປູ່ເຮືອນຍ່າແລ້ວນີ້ ຈະບໍ່ມີສິດຍ່າງໄປທາງນັ້ນທາງນີ້ເດ້ພີ່ນ້ອງ. ຂຶ້ນມາຈະນັ່ງເສີຍຢູ່ ລໍຖ້າໃຫ້ຜູ້ເຖົ້າຜູ້ແກ່ ແຕ່ງພາເຂົ້າມາຮັບ ຫຼືວ່າມັດແຂນເອົາກ່ອນ ຈຶ່ງສາມາດໄປຫຼິ້ນນຳໝູ່ ຫຼືວ່າຈຶ່ງສາມາດຍ່າງໄປຮັບແຂກຮັບຄົນໄດ້ພີ່ນ້ອງ. ໃນຊ່ວງທີ່ວ່າບໍ່ທັນມີພາເຂົ້າມາຮັບນີ້ ເຂົາເຈົ້າຈະນັ່ງເສີຍຢູ່ ຖ້າວ່າມີພາເຂົ້າພານ້ຳມາຮັບແລ້ວ ຈຶ່ງສາມາດຍ່າງໄປຮັບແຂກ ຫຼືວ່າຮັບໝູ່ຂອງຕົນທີ່ມາໃນງານໄດ້ພີ່ນ້ອງເອີຍ. ສຳລັບບັນຍາກາດທາງດ້ານລຸ່ມເຮືອນເຈົ້າບ່າວພີ່ນ້ອງ ກະຖືວ່າເປັນມື້ຕັ້ງງານ ມື້ໃໝ່ນະພີ່ນ້ອງ. ຫຼັງຈາກທີ່ວ່າເຈົ້າສາວແຫ່ມອດເຮືອນຮອດຊານ ເຮັດຮີດເຮັດຄອງແລ້ວ ທາງທີມງານແຂກໃນເຮືອນເຈົ້າບ່າວກະກະກຽມພີ່ນ້ອງ ກະກຽມຮັບແຂກຮັບຄົນ ແລ້ວກະຄັນຊິວ່າແລ້ວເປັນມື້ຕັ້ງງານດອງກະແມ່ນພີ່ນ້ອງ ເຂົາເຈົ້າຈະເລີ່ມຫຼິ້ນແຕ່ມື້ນີ້ແຫຼະ ມື້ແລງກະສືບຕໍ່ຟ້ອນລຳວົງ ຫຼືວ່າຮັບແຂກ ແລ້ວກະກິນອີ່ຫຍັງຕ່າງໆນະພີ່ນ້ອງ. ສຳລັບການແຕ່ງກິນແຕ່ງຢາກກະຈະຕັດຕາມເດີ່ນບ້ານ ຕາມສະຖານທີ່ເລີຍພີ່ນ້ອງ ຖືວ່າເຮັດແບບງ່າຍໆ ບໍ່ຫຍຸ້ງບໍ່ຍາກນະ. ນີ້ເຮືອນຂອງເຈົ້າບ່າວພີ່ນ້ອງ ກະກິນງົວໂຕໜຶ່ງພີ່ນ້ອງ. ສຳລັບຮີດຄອງຂອງສ່ວນຫຼາຍຈະກິນງົວຫັ້ນແຫຼະພີ່ນ້ອງ. ສຳລັບໝູ ຫຼື ໄກ່ກະເຂົາເຈົ້າກະເອົາຂຶ້ນຂັນຈ້ຳຮີດເຮັດ ແບບວ່າໃຫ້ຜີໃຫ້ຫຍັງນະພີ່ນ້ອງ ໄຫວ້ບັນພະບຸລຸດ ຫຼືວ່າໃຫ້ຜີໃຫ້ສາງນຳມາໃຫ້ກິນ ໃຫ້ມັນ ສຳລັບໄກ່ລະໝູເນາະ. ສຳລັບຄລິບນີ້ນະພີ່ນ້ອງ ບ່າວສົມບູນກະຊິຂໍຝາກໄວ້ສ່ຳນີ້. ມື້ອື່ນລະຈະຮັບຊົມຂັ້ນຕອນຂອງງານດອງນີ້ຕໍ່ເດີພີ່ນ້ອງເດີ. ສຳລັບຄລິບນີ້ກະຊິຝາກໄວ້ສ່ຳນີ້ກ່ອນ. ມື້ອື່ນເຊົ້າຈະໄດ້ເຂົ້າເຈາະເລິກເຖິງພິທີຂອງເຮືອນເຈົ້າບ່າວເດີພີ່ນ້ອງເດີ. ແຕ່ສຳລັບມື້ນີ້ນີ້ຝາກຄລິບນີ້ໄວ້ສ່ຳນີ້ພີ່ນ້ອງເອີຍ ເພາະວ່າເປັນມື້ງານເລີ່ມງານດອງຂອງຝ່າຍຊາຍແດ່ນະພີ່ນ້ອງ. ແຫ່ມາຈາກເຮືອນຝ່າຍຍິງ ແລ້ວກະມາເລີ່ມງານຢູ່ນີ້. ມື້ອື່ນຈະມີພິທີລີຕອງ ຫຼືວ່າເຮັດຮີດຄອງປະເພນີ ມັນຈະຫຼາຍຫຼືໜ້ອຍກະຕິດຕາມກັນພີ່ນ້ອງ. ສຳລັບຄລິບນີ້ຂໍຂອບໃຈພີ່ນ້ອງ ຢ່າລືມກົດໄລ ກົດແຊ ກົດຕິດຕາມ. ຂໍຂອບໃຈ.